ສະບາຍດີເນາະພີ່ນ້ອງເຮົາ ຢູ່ຂ້າພະເຈົ້າຊ່າງຊາຍເນາະ. ຄລິບນີ້ເຮົາກະຂຶ້ນມາທາງເໜືອເນາະ ມາຈອບເບິ່ງຊ່າງແສງເນາະ ທາງຄ້າຍໄຊຍະບູລີເຮົາ. ສຳລັບຊ່າງແສງເຮົາກະຖືວ່າເປັນອີກຄ້າຍໜຶ່ງເນາະ ທີ່ພັດທະນາລົດໄຖນາເດີນຕາມເນາະ ເປັນນັ່ງຂັບ ກະມີຊື່ສຽງໂດ່ງດັງເນາະ ທາງພາກເໜືອເຮົາ ຖືວ່າຊ່າງແສງເປັນອັນດັບໜຶ່ງເນາະ. ໃນເມື່ອກ່ອນຊ່າງແສງໄດ້ເຮັດລົດໄຖນາເດີນຕາມເປັນນັ່ງຂັບເນາະ ຂັບເຄື່ອນດ້ວຍເພົາດຽວເນາະ. ແຕ່ດຽວນີ້ຊ່າງແສງເພິ່ນກະພັດທະນາປັບປຸງຂຶ້ນໃຫ້ຂັບເຄື່ອນສີ່ລໍ້ເນາະ ຕາມທີ່ພີ່ນ້ອງເຮົາຮຽກຮ້ອງຕ້ອງການ ວ່າຢາກໃຫ້ຊ່າງບ້ານເຮົາເນາະ ຜະລິດປະກອບລົດໄຖນາເດີນຕາມເປັນນັ່ງຂັບ ໃຫ້ສາມາດຂັບເຄື່ອນໄດ້ສີ່ລໍ້. ຊ່າງແສງກໍໄດ້ພັດທະນາຂຶ້ນມາ ແລະ ຖືວ່າເປັນຄັນແລກໆໃນປະເທດເຮົາເລີຍ ສຳລັບຊ່າງແສງ ຖືວ່າເປັນຄ້າຍທຳອິດເນາະ ຢູ່ໃນລາວເຮົາ ທີ່ວ່າເຮັດລົດໄຖນາເດີນຕາມເປັນນັ່ງຂັບ ທີ່ວ່າຂັບເຄື່ອນສີ່ລໍ້ເນາະ. ເພິ່ນກະໄດ້ຖ່າຍຄລິບມາໃຫ້ພີ່ນ້ອງເຮົາເບິ່ງເນາະ ໃນການດັນດິນແດ່ ແລ້ວກະໄຖແດ່ເນາະ ກະຖືວ່າປະສົບຜົນສຳເລັດເນາະ ສຳລັບຊ່າງແສງ ໃຊ້ງານດີເນາະ ໄຖໄດ້ເລິກເນາະ ທີ່ວ່າຕາມເຮົາເບິ່ງຕາມຄລິບເນາະ ໄຖໄດ້ເລິກຫຼາຍ. ພີ່ນ້ອງເຮົາທ່ານໃດສົນໃຈເນາະ ຢາກດັດແປງລົດໄຖນາເດີນຕາມເປັນນັ່ງຂັບເນາະ ທີ່ວ່າຂັບເຄື່ອນສີ່ລໍ້ ກໍສາມາດຕິດຕໍ່ເບີຊ່າງແສງໄດ້ເລີຍເນາະ ຕາມທີ່ຊ່າງຊາຍຂຶ້ນເບີໄວ້ເທິງໜ້າຈໍໄວ້ໃຫ້ເນາະ. ພີ່ນ້ອງເຮົາກໍສາມາດຕິດຕໍ່ໂອ້ລົມຖາມລາຍລະອຽດເນາະ ເລື່ອງລາຄາ ຫຼືວ່າພີ່ນ້ອງເຮົາຢາກຊື້ເອົາຄັນນີ້ເນາະ ກະຊ່າງແສງກະຊິຂາຍຄືກັນເນາະ ເພາະວ່າເພິ່ນກະເຮັດມາເພື່ອໃຫ້ພີ່ນ້ອງເຮົາໄດ້ນຳເອົາໄປໃຊ້ເນາະ. ພີ່ນ້ອງເຮົາທີ່ວ່າຕ້ອງການນຳເອົາໄປໃຊ້ເປັນລົດຂັບເຄື່ອນສີ່ລໍ້ເນາະ. ເອົາ ຈັ່ງໃດກໍຝາກພີ່ນ້ອງເຮົາກົດໄລ ກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.